ອຳໄພ. ໂອ້ ສາວອຳໄພ. ຕະມູນອຳໄພ ອາເມາະອຳໄພ. ຈັກປີລະ? 15 ປີ. ເອົາບໍ່ຜູ້ບ່າວຄົນໄທ? ເອົາ. ເອົາເນາະ. ຕາມຜູ້ເມືອຊິເປັນເມື່ອຍລະ. ໂອ້ຍ ຄັນຜູ້ບ່າວຕ່າງຊາຍກໍ ໂອ້ຍ. ໄປລົມຢູ່ໃສ? ລົມກັນຢູ່ເຮືອນນີ້ບໍ່? ລົມ ລົມກັນຢູ່ເຮືອນໃສກໍໄດ້ ຄັນມີຜູ້ບ່າວ. ອໍ ບໍ່ໄດ້ໄປປ່າຄືບ້ານເຂົາບໍ່? ເອົາ ໄປປ່າກໍໄດ້ນະ. ເອົາ ຕອນນີ້ເຮົາໄດ້ເດີນທາງມາຮອດບ້ານກຸກທຸກຄົນເອີຍ. ໂອ້ ເພື່ອຊິຮອດມາບ້ານນີ້ກະ ເພື່ອຊິມາຮອດບ້ານນີ້ນີ້ ອີຫຼາກອີເລີ. ທຸກຄົນທີ່ທ່ຽວໄປທ່ຽວມາຢູ່ໃນລະຫວ່າງສາມບ້ານນີ້ ຕະຂາບ້ານວັງຜາງມານີ້ ໂອ້ໂຫ ທາງນີ້ ຫ້ວຍນີ້ກະ ນ້ຳຫ້ວຍນີ້ກະມີຫຼາຍປານເລີ ສ່ວນຫຼາຍເປັນຂີ້ຕົມນະ. ຄືທຸກຄົນໄດ້ເຫັນການເດີນທາງຊຸມເຮົາມານີ້ເລີ ຊຸມເຮົາກໍລຸຍມາ ມາໃຫ້ມັນຮອດ ມາໃຫ້ມັນເຖິງທີ່ວ່າຊາວບ້ານທີ່ດຳລົງຊີວິດຢູ່ເຂດບ້ານພູດອຍແຖວນີ້ແຫຼະທຸກຄົນ. ອ້ອມຮອບດ້ວຍພູໄດ໋ ກໍເປັນບ້ານລຶກລັບ ເຂົາເອີ້ນວ່າບ້ານກຸກ. ບ້ານນີ້ໄປຂຶ້ນກັບບ້ານຫ້ວຍແຮດ ແລ້ວກະເດັກນ້ອຍຢູ່ໃນບ້ານນີ້ກໍໄປເຮົາໂຮງຮຽນຢູ່ພຸ້ນໄດ໋. ບ້ານສວນ ຕຳເຂົ້າມາມື້ນີ້ເນາະ. ມາມື້ນັ້ນເຮັດ ປີກາຍເຫັນເຈົ້າຟັນພື້ນປົກປົກ ບໍ່ໄດ້ໄປໄຮ່ບໍ່ມື້ນີ້? ໂດຍ. ອໍ ຮຽນຈົບແລ້ວບໍ່ປີນີ້? ຈົບ ປ.5 ແລ້ວບໍ່? ອໍ ປີກາຍນີ້ຮຽນ ປ.5 ເນາະ. ໄປຮຽນ ມ.1 ບໍ່ໄດ້ໄປເລີຍ? ເອົານ້ອງ. ເອົານ້ອງ. ອໍ ຈົບປະຖົມແລ້ວມາປີນີ້. ສາເຫດທີ່ນ້ອງເພິ່ນບໍ່ໄດ້ໄປຮຽນຕໍ່ຄືເອົານ້ອງ. ໄປ ອີກບໍ່ໄດ້ແລ້ວບໍ່? ຮະ? ກະຈີດໜຶ່ງ. ກະຈີດໜຶ່ງ. ບໍ່ເຫັນແລ້ວ ຈັກກໍບໍ່ເຫັນແລ້ວ. ຕາຍແລ້ວ. ຕາຍແລ້ວ. ເດ້ ເພິ່ນຕິດຊະຫັ້ນແຕ່ເກົ່າ. ຕ້ອງໄດ້ຕຳມາຄືເກົ່າເນາະນາງເນາະ. ໂອ້ ໃສ່ສິ້ນງາມເອີຍນີ້ ອໍ ລືກະມູນນະ. ມີຈັກຄົນຜູ້ສາວຢູ່ບ້ານນີ້? ຮະ? ມານະຄືເກົ່າ. ມານະ. ໂອ້ ຜູ້ບ່າວບໍ່ໄດ້ຍາດກັນບໍ່ໂທບໍ່? ຫຶ? ບ່າວບ້ານໃດມາລົມ? ບໍ່ມີຜູ້ບ່າວມາລົມ. ບໍ່ມີຜູ້ບ່າວມາລົມ. ເອີຍ ເປັນຜູ້ສາວບ້ານປ່າບ້ານດົງເນາະ. ບ້ານປ່າຄາດອນ. ທາງ ຊື່ເພິ່ນເລີນາງ? ຫຶ? ຊື່ຫຍັງຈະ? ສາວໄພ. ຮະ? ສາວໄພ. ສາວອຳໄພ. ໂອ້ ສາວອຳໄພ. ຕະມູນອຳໄພ ອາເມາະອຳໄພ. ຈັກປີລະ? 15 ປີ. ໂອ້ 15 ປີແລ້ວພີ່ນ້ອງເນາະ. 15 ປີ ໃຫຍ່ສ່ຳນີ້ ຕຳເຂົ້າກໍເປັນ. ສາວອຳໄພອາຍຸ 15 ປີ ສາວບ້ານກຸກ ຜູ້ດຽວເທົ່ານັ້ນໃນໝູ່ບ້ານ. ງຽບແລ້ວ. ໝູ່ລະເອົາຜົວເບິດແລ້ວເນາະ. ໃຫຍ່ມາເອົາຜົວ ໃຫຍ່ມາເອົາຜົວ ເພາະວ່າບໍ່ໄດ້ໄປໃສເລີຍເດ້ ຢູ່ແຕ່ໃນບ້ານ. ພໍ່ແມ່ໄປໃສ? ຂຸດເຂົ້າ. ໂອ້ ຂຸດເຂົ້າ. ມາ ມາ ຢ່າຖາມລາວຫຼາຍ ຕຳຊ່ວຍລາວນີ້. ມາ ມາພີ່ ມາ ຢູ່ພີ້ ມາ ຕຳເລີຍ. ຕຳໄດ້ບໍ່? ເຕັງເຊີ ຂໍອະນຸຍາດນຳ ມີແມ່ນມີ ຢ່າຕຳເມື່ອຍເຂົ້າເພິ່ນເຫ. ເອົາຕຳຕົວນີ້ ເຈົ້າຊູ້. ເຈົ້າຊູ້. ໂອ້ ຕຳຕົວນີ້ເນາະ. ເອົາ ມາ. ໂອ້ ບໍ່ຕຸກຕຳເປັນ ເຮົານີ້ເຫໝົດລະເຂົ້າລາວ. ເດີນດົງດັນປ່າມາຕຳເຂົ້າຊ່ອຍຜູ້ສາວເນາະ. ໂອ້ ຕັ້ງໃຈໄດ໋ນີ້ນະ. ຄັກເອີຍ. ໂດຍ ຂ້ອຍກໍຂອບໃຈເຈົ້າຄືກັນ. ຕຳຈົນແລ້ວເດີ. ຕຳຈົນແລ້ວເລີຍ. ໂອ້ ແມວມາແລ້ວ. ໂອ້ຍ ໂອ້ຍ ເຫັນ ຫັ້ນ ມື ເຮັດແນວລາວນະບໍ່ເປັນ ກວດນີ້ຍໍ. ມືເບື້ອງຊ້າຍຂອງລາວນີ້ກວາດປັບແປັບເຂົ້າໄປເລີຍ ຕາມຈັງຫວະລົງຂອງສະ. ຕ້ອງເອົາຈັງຫວະລົງນີ້ເດ້. ໃຫ້ມັນລົງເຄິ່ງກາງເດ້ ຊິກຂ້າງກໍບໍ່ໄດ້ເນາະ. ໂອ້ ມີແຕ່ໝູເຫັດເປັດໄກ່ ໝັດຄືຊິຫຼາຍເນາະ. ມັນມານຳນີ້ແຫຼະ. ໝົດລະຂາສົ່ງ. ບໍ່ດອກ ຄັນແດດອອກແລ້ວບໍ່ເປັນຫຍັງ. ຄັນຝົນຕົກກໍລຽບຮ້ອຍແມ່ນບໍ່? ລຽບຮ້ອຍ ຄືບັນຫາ. ຝົນຕົກນີ້ໝັດມັນຈະເຫົ່າມາແຕ່ເນາະ ແລ້ວມາໂຮມຢູ່ຕາລາງ. ສາວອຳໄພ. ຕຳທຸກມື້ບໍ່ ອຳໄພ? ຄູ່ມື້ ຄູ່ມື້ເລີຍ. ເຊົ້າແລງພ້ອມແມ່ນບໍ່? ເອີ. ພໍ່ແມ່ລະໄປ ໄປຂຸດເຂົ້າ ເຂົ້າ ລູກລະຕຳເຂົ້າ ເອົານ້ອງຢູ່ເຮືອນ. ຖ້າວ່ານ້ອງໄດ້ໄປຮຽນນີ້ ໄປຢູ່ກະເຕາະພຸ້ນເນາະ. ເອີ. ປາໂທ້ ບາກະຕໍກະໄກ. ອິດແຊມໜຶ່ງອ້າຍ ອິດແຊມປະ ອິດແຊມເນາະ ກະເອີອັນ ກະເອີອັນ ຢາກລີເນາະ ຢາກລີເນາະ ເຍເນາະ ຈຸດເປາະຈຸກີເດ້ເນາະ ຢາໄນ ເກະໝູດກອງ ໝູດຕະເບິນດອງກົນຕະເຕະ ຫຶມເຄື່ອງເຍ ຫຶມໄມ້ໝອກເຍຕະເຕະ. ອຸ້ຍຢາ ບໍ່ຕັ້ງໃຈ ບໍ່ເປັນຫຍັງບໍ່ລະ ອ້າຍເມືອງແຮງ ຊິປັນນຳ ຕຳນີ້ ອ້າຍເມືອງແຮງ ພໍກ່ອນ ພໍກ່ອນເນາະ ມັນບໍ່ເປັນງານຖະໜັດຄືເຂົາເຈົ້າ. ຈັກຄົນມາ ແຕ່ສອງຄົນມາ ສອງຄົນນີ້ແຫຼະ ມາແຕ່ສອງຄົນອ້າຍ ຈື່ອ້າຍຢູ່ບໍ່? ຈື່ ຈື່ເນາະ ອ້າຍມາຖ່າຍປີກາຍເນາະ ປີກາຍກັບປີນີ້ຕ່າງກັນບໍ່? ຕ່າງເລີຍເນາະ ເຈົ້າກໍໃຫຍ່ເປັນສາວເຕັມເລີຍມາປີນີ້ ມາປີນີ້ຈະເປັນສາວເລີຍເນາະ ເອີຍ ເປັນສາວແຕ່ບໍ່ມີຜູ້ບ່າວລົມ ບໍ່ມີຜູ້ບ່າວລົມ ຢາກໄດ້ບໍ່ຜູ້ບ່າວ? ຢາກໄດ້ ຢາກໄດ້ເນາະ ໂສດ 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 ລູກຜົວບໍ່ມີ ເອົາບໍ່ຜູ້ບ່າວຄົນໄທ? ເອົາ ເອົາເນາະ ໄປຢູ່ປະເທດໄທເລີຍໄປບໍ່? ເຂົາມາຂໍໄປແຕ່ງໄປຢູ່ປະເທດໄທເລີຍເດ້ ຄັນເຂົາມາຂໍມາແຕ່ງ ໄປເນາະ ໄປເນາະ ໄປ ພໍ່ແມ່ໃຫ້ໄປບໍ່? ຮະ? ອອມປາເອີຍ ອໍ ໂອນເປາະເລີຍເຮີໄປ ໃຫ້ໄປເລີຍເນາະ ເພາະວ່າຢູ່ບ້ານນີ້ມີຈັກຫຼັງຄາບ້ານນີ້? ຫົກເຈັດຫຼັງຄາ ສ່ຳນັ້ນເນາະ ບໍ່ມີຜູ້ບ່າວມາລົມເລີຍ ບໍ່ ຜູ້ບ່າວວ່າຫ້ວຍແຮດກໍບໍ່ໄດ້ມາເນາະ ຜູ້ບ່າວຫ້ວຍແຮດໝົດ ເຂົາໄປເຮັດງານໝົດ ໂອ້ ແລ້ວຊາດນາງເອີຍ ບໍ່ມີຜູ້ບ່າວແລ້ວ ເຈົ້າຄືບໍ່ໄປເຮັດງານ? ບໍ່ມີຄົນເອົານ້ອງ ໂອ້ ບໍ່ມີຄົນເອົານ້ອງ ຈັກຄົນນ້ອງເຈົ້າ? ນ້ອງເຂົາໝົດ ຜູ້ຊາຍ ຜູ້ຊາຍແມ່ນໝົດເລີຍ ສີ່ຄົນບໍ່? ຫ້າ ທັງຜູ້ນ້ອຍນີ້ບໍ່? ຜູ້ຍິງສອງຄົນນັ້ນບໍ່ແມ່ນນ້ອງ ໜຶ່ງ ສອງ ສາມ ນີ້ແມ່ນໝົດ ສີ່ນີ້ ນ້ອງຈະໝົດເລີຍ ໂອ້ ມີແຕ່ຜູ້ຊາຍເນາະ ອົດເອົາ ຈະໄດ້ເຂົ້າໄດ້ ຜູ້ທາງຫຼັງອ້າຍນີ້ກໍແມ່ນບໍ່? ໂອ້ ໝໍນີ້ແຮງໂຫດ ອ້າວ ໜ້າຄືກັນໝົດເລີຍ ຈະບໍ່ໄດ້ປິ່ນກ້ອງເຮີເດີທຸກຄົນເດີ ເຂົາເຈົ້າມີໄດ້ນຸ່ງຊົງ ສະແດງວ່າເຈົ້ານີ້ເປັນລູກສາວກົກນະ ແມ່ນ ກ່ອນກຸງເນາະ ຍັງບໍ່ທັນໃຫຍ່ເດ້ ກ່ອນກຸງລະຄືລູກສາວກົກ ຄ່າດອງຄືຊິແພງ ແພງບໍ່ ເຂົາແຕ່ງກັນເທົ່າໃດ? ແພງບໍ່ຄ່າດອງ? ບໍ່ຈັກແລ້ວ ບໍ່ມີຄົນມາຂໍ ອໍ ຜ່ານມາເດ້ ເຫັນເຂົາເຈົ້າແຕ່ງງານກັນເດ້ ເຂົາເຮັດລະແບງ ຈັກລ້ານເຂົາແຕ່ງກັນ ບໍ່ຮູ້ເນາະ ບໍ່ຈັກ ເຂົາເຄີຍ ອໍ ສະແດງວ່າເຈົ້າເຄີຍກ່ອນຈະຮູ້ຈັກເນາະ ໂອ້ ຕອນນີ້ລາວຍັງບໍ່ຮູ້ ລາວບໍ່ຮູ້ຈັກລາວ ຄົນອື່ນລາວກໍບໍ່ຮູ້ນຳ ແບບວ່າ ດູນບໍ່? ດູນເອີຍ ໄປຫາຕຳນີ້ເນາະ ນີ້ເນາະ ໂອ້ ຕອນເຮົາມາທຳອິດນີ້ເພິ່ນເປີດເພງ ຕ້ອງມີສຽງເພງນຳເນາະ ຟັງເພງໄປນຳລະມ່ວນຢູ່ບໍ່? ມັນມ່ວນໃນຫົວມົກຫົວໃຈ ບໍ່ຈັກຫຼາຍວ່າ ຄັກໄດ໋ເພງລາວເປີດ ຢ່າຕະຫຼົກຫຼາຍ ຢ່າຕະຫຼົກ ສ່ວນເຮົາຢ້ານມັນຕິດລິຂະສິດ ກໍເລີຍມີໄດ້ຖ່າຍຕອນລາວ ຕອນເຮົາມາຮອດທຳອິດ ແມ່ນບໍ່ ອ້າຍມາທຳອິດ ອ້າຍກໍຍັງເຕັ້ນ ເຫັນຕະກີ້ ນີ້ເນາະ ມ່ວນເດີ ມັກບໍ່ແບບນີ້ ຄົນຕະຫຼົກ ມັກເອີຍ ມັກເນາະ ອ້າຍຟ້ອນງາມ ອ້າຍຟ້ອນງາມ ອ້າຍຕຸກຟ້ອນຄັກໄດ໋ ຕຸກແອວອ່ອນພ້ອມ ແອວກໍອ່ອນ ດອກແດກ ດອກແດກພ້ອມເນາະ ຄັກ ວິຖີຊີວິດເຂົາເຈົ້າ ນີ້ແຫຼະ ຖ້າພໍ່ແມ່ໄປໄຮ່ໄປສວນ ເພິ່ນຜູ້ເປັນເອື້ອຍ ນ້ອງອີກສາມສີ່ຄົນ ກໍຕ້ອງໄດ້ລ້ຽງນ້ອງເນາະ ໜຶ້ງເຂົ້າ ຕຳເຂົ້າ ປ້ອນເຂົ້ານ້ອງ ເຂົ້ານ້ອງ ເຮັດຢູ່ເຮັດກິນ ຫາຢູ່ຫາກິນພ້ອມເນາະ ຍາມນີ້ໄປຫາກິນຫຍັງ? ໄປຫາກິນໜໍ່ໄມ້ ໄປຫາໜໍ່ໄມ້ ກະບັງນີ້ແຫຼະເນາະ ແຖວປ່ານີ້ແຫຼະເນາະ ໜໍ່ໄມ້ຍັງຫຼາຍຢູ່ແຖວນີ້ ໝູຈະຫຼາຍໂຕບໍ່? ໝູຈະ ມະລິ ບາລາມ ບາລາມ ສອງໂຕ ໂຕ ໜຶ່ງ ສອງ ສາມ ທັງແມ່ ສອງສາມໂຕເນາະ ບໍ່ຫຼາຍຄືບ້ານນັ້ນ ບາງພາງເນາະ ບາງພາງສະຫຼາຍ ຫຼາຍເລີຍ ຂາຍໝົດ ໂອ້ ເຈົ້າຂາຍ ໂອ້ ຈັກແສນຊັ້ນນີ້? 350,000 350,000 ເອີຍ ອີດເລີຍນີ້ ແຖວບ້ານເຮົາລະດັບລ້ານໄດ໋ຊ່ຳນີ້ ລ້ານປາຍ ລ້ານສອງຊ່ຳນີ້ ຢູ່ບ້ານເຮົາ ແມ່ນ 350,000 ນີ້ ແມ່ນບໍ່ລະ? ແມ່ນໄດ້ບໍ່ 300,000 ກວ່າຕິ? ກວ່າຕິ ກວ່າ ໂອ້ ເຈົ້າ ໂອ້ ລະດັບ 500,000 ເນາະ ສ່ຳນີ້ເນາະ. 500,000 600,000. ໝໍ້ຂ້ອຍໃຫຍ່ ໃຫຍ່ເນາະ ສ່ຳນີ້. ໂອ້ ເຈົ້າລ້ຽງ ເຈົ້າລ້ຽງເອງເລີຍເນາະ. ບໍ່ລ້ຽງບໍ່ຂາຍເລີຍເນາະ. ບໍ່ຂາຍເລີຍ. ເອົາໄວ້ເອົາຜົວບໍ່ ໄວ້ເອົາຜົວບໍ່? ເອົາໄວ້ມັນມີລູກຂາຍ. ອໍ ໄວ້ຂາຍລູກມັນ. ໄວ້ຂາຍລູກມັນອີກ. ຢ່າວ່າໄວ້ແຕ່ງກັບຜົວ. ຫຸ່ນຮອຍລາວເນາະ ໜ້າ ແຂງແຮງ. ຄົນອັນນີ້ ກ້າມຊິແບບແຂງແຮງໃນການ ເນື້ອຈະແໜ້ນ. ເນື້ອແໜ້ນ ຕ້ານທານຕໍ່ພະຍາດ. ວ່າໂພດເຂົາຕັ້ງຊຸມື້ຢູ່ເປັນເມື່ອຍລະຄ່ະ. ຈົນເປັນເມື່ອຍ. ຕາມທຸກມື້ຊິເປັນເມື່ອຍແລ້ວ. ຄັນຜູ້ວ່າຕາມຊອຍຢູ່. ຢ່າເຮີເຮໄດ້ເຮີຍ. ຕຳເອີຍ ວ່າຕຳຊອຍນີ້ເອີຍ ແຮງມັກຢູ່ແລ້ວ ຕຳ. ເຈົ້າບໍ່ມີຜູ້ສາວບໍ່? ບໍ່ມີເອີຍຜູ້ສາວ ມີແຕ່ເມຍ. ມີແຕ່ເມຍ. ຜູ້ສາວລາວບໍ່ມີ ລາວມີເມຍ. ຜູ້ສາວຍັງ ຄືຍັງ. ແມ່ເຈົ້າຊິບໍ່ວ່າບໍ່? ແມ່ຂ້ອຍ ໂອ້ຍ ຊິວ່າອີສັງ ລາວໃຫ້ລົມເລີຍລາວ. ໂອ້ ສາວມັກເອົາເລີຍລາວ. ເມຍເຈົ້ານີ້ເຂົາເອົາຄູ່ ເຂົາລົມຈັ່ງຊີ້. ເຂົາດ່າ. ດ່າເລີຍບໍ່? ເອີ ຕີເລີຍ. ຕີເລີຍເນາະ. ເອີ ຕີຜົວເລີຍ. ເອົາຜົວ ເອົາຜ້າລະສະໃສ່ນາງ. ໂຫດເນາະ. ໂອ້ ພີ່ນ້ອງເອີຍ. ເວົ້າຢອກຊື່ໆ ເວົ້າວ່າ ເມຍຂ້ອຍລາວ ລາວເວົ້າເຍາະເປັນເດ້ເນາະ. ຄັກເມຍເຈົ້າ. ຄັກບໍ່? ເອີ ລາວວ່າ ເປັນຂ້ອຍນີ້ເອົາຜົວ ຜົວເຂົາລົມກັບຜູ້ຊາຍນີ້ບໍ່ໄດ້ ເຂົາເຫັນ. ບໍ່ໄດ້ບໍ່? ເອີ ຕີໂລດບໍ່? ເອີ ສາກກະເບືອຟາດເລີຍເນາະ. ປານໝາກສິບເລີຍ. ສາກຕຳໝາກຄິດເຮັດໂລດ. ເມຍຂ້ອຍນີ້ລົມໂລດລາວ ຄັນເຂົາມັກເຈົ້າຈະລົມໂລດ. ບໍ່ ຢ້ານເມຍ ຢ້ານເມຍເຈົ້າດ່າ. ຢ້ານແຕ່ເຂົາບໍ່ມັກເຈົ້ານັ້ນລາວ. ຈັກຄົນລູກເຈົ້າ? ຄົນດຽວ. ລູກຂ້ອຍບໍ່ມີ ລູກມີແຕ່ລູກເມຍ. ລູກເມຍລາວມີ. ລູກເມຍເຂົາເຈົ້າເຮັດເຈົ້າບໍ່ມີ. ເອີ ແມ່ນ. ໂອ້ ປັບໝາກສິບຂະໜາດເລີຍລາວເວົ້າ. ເນາະ. ເມຍວ່າເຂົາເຈົ້າເປັນຄົນເຮັດກ່ອນໂຕ. ເຮັດພຸ້ນນີ້ຊະ ມີຄືກັນ. ເຂົາເຈົ້າບໍ່ເຮັດລະມັນທ້ອງ. ປັບໝາກສິບ. ເວົ້າຖືກຂະໜາດ ເວົ້າຖືກໃຈອ້າຍຂະໜາດເລີຍ. ເລື່ອງ ຄັນເຈົ້າບໍ່ນອນນ້ຳມັນ ນ້ຳມັນຊິທ້ອງຢູ່ບໍ່? ເອີນາ ເອີນາ ນອນນ້ຳມັນລະບໍ່ທ້ອງເດ້. ບໍ່ທ້ອງລະເຈົ້າ. ເຈົ້າບໍ່ເຮັດເນາະ. ເອີ ເຮີ້ຍ ເຈົ້າເປາະຈຸກີ້ເດ້. ເຈົ້າເຮັດຄູ່ມື້ລະ ທ້ອງມັນໃຫຍ່. ຂ້ອຍເອົາເວລາມາເຮັດ ຂ້ອຍໄປວຽກຕະຫຼອດນີ້. ອ່ະ ໄປວຽກຕະຫຼອດກໍເມື່ອຍແຕ່ວຽກເດ້. ເມື່ອຍແຕ່ວຽກກໍເມື່ອຍເລີຍ. ເມື່ອຍ ເມື່ອຍກໍຢ່າເລີຍ. ເມື່ອຍແລ້ວເຮັດແນວໃດ? ເມື່ອຍກໍໃຫ້ເຮັດ. ເຮັດກ່ອນແມ່ນບໍ່? ເຮັດກ່ອນ. ໂອ້ ຜູ້ສາວງາມໆໃໝ່ໆ ໃຄເອີຍ. ອ້າວ ສາວງາມ ເມຍກໍງາມຕົວະ. ກໍງາມຢູ່ນີ້ເດ້ ເຫັນກັນຕະຫຼອດເດ້. ຈ່ອຍໆໆ. ເລີໆ ເຮຍ ເຫັນກັນຕະຫຼອດກໍງາມ. ຂ້ອຍມີຜົວຂ້ອຍບໍ່ລົມເລີຍນະຄົນອື່ນ. ໂອ້ຍ ປັບໝາກສິບ. ຂ້ອຍຮັກແຕ່ຜົວຜູ້ດຽວ. ເອີ ຄັນມີຜົວເດ້. ແຕ່ນີ້ໂສດນະ ບໍ່ມີ. ເຈົ້າເປາະຈຸກີ້ ເຈົ້າເປາະຈຸກີ້ ເອີ ດຽວນະ. ມັກຄົນດຽວເນາະ. ເອົາບໍ່ ຄັນອ້າຍຕິດຕໍ່ໃຫ້ນີ້ ເອົາບໍ່? ເອົາ. ຜູ້ບ່າວເດ້. ເອີ ເອີ ເຄາະພາມາລົມທີເລີຍເດ້. ເອີ ຢູ່ບ້ານກູເລີຍເດ້. ເອີ ໄປລົມຢູ່ໃສ? ລົມກັນຢູ່ເຮືອນນີ້ບໍ່ລົມ? ລົມກັນຢູ່ເຮືອນໃສກໍໄດ້ ຄັນມີຜູ້ບ່າວ. ອໍ ບໍ່ໄດ້ໄປປ່າຄືບ້ານເຂົາບໍ່? ອ້າວ ໄປປ່າກໍໄດ້ນະເຮົານະ. ນະ ໄປປ່າກໍໄດ້ເອີຍ. ເອີ ມັກເນາະ. ມັກຄືກັນລະແມ່ນໄປລົມກັນຢູ່ປ່າ ອີກຖຽງໄຮ່ຖຽງນາກໍໄດ້ເນາະ. ສ່ຳໃດຜູ້ບ່າວ? ມັກສ່ຳໃດອາຍຸ? ສ່ຳໃດ ສ່ຳເຈົ້າກໍມັກນະ. ເອີ ເທົ່າໆກໍໄດ້ເນາະ. ສ່ຳນັ້ນກໍມັກນະ. ສ່ຳອ້າຍ 40 ໄປເລີຍ. ເອີ 40 ກໍມັກ. ເອີ ເທົ່າ 50 ກໍມັກເນາະ. 50 ກໍມັກ. ເອີ ຄະແນນມາລົມ ຄະແນນມີຜູ້ລົມ. ມັກຜົວສ່ຳນັ້ນລະມັນແພງນະ ມັນຮັກແພງ. ແພງເມຍ. ເອີ ຜົວເຖົ້າເນາະ. ຜົວເຖົ້າມັນແພງເມຍໃດ໋. ມັກຄົນ 15 ປີລະມັນຕີໄດ້ ຄັນມັນເຮັດສາວງາມ. ໂອ້ ເອົາຜູ້ນ້ອຍ ຜູ້ບ່າວໜຸ່ມແລ້ວເຂົາເຫັນຜູ້ສາວແລ້ວມັນມັກໄດ໋. ຈະຮ້ອນ. ເອົາຕີບໍ່? ຖ້າສົມມຸດເຈົ້າແຕ່ງ ຖ້າສົມມຸດເຈົ້າເອົາຜົວໄປນີ້ນີ້ ເຈົ້າແຕ່ງໜ້າທາຕານີ້ ມັນວ່າຈະມີຜູ້ບ່າວອີກເນາະ. ມັນຕີເນາະ. ເອີ ເອີ ເອົາຜູ້ເຖົ້າດີແລ້ວ. ຜູ້ເຖົ້າເຂົາເບິ່ງເຂົາແຍງ ເຂົາແພງ. ມັນໜຶ້ງເຂົ້າໃຫ້ກິນອີກ. ເອີ ເອີ ມັນແພງ ມັນເຖົ້າ ມີເພື່ອມັກ. ອໍ ອັນນີ້ ໂອ້ ອັນນີ້ຄືຄວາມຄິດຂອງນ້ອງເພິ່ນໃດ໋. ອັນ ນນີ້ເຮົາລອງໃຈເພິ່ນຊື່ໆເດີ ລອງໃຈນ້ອງເພິ່ນຊື່ໆວ່າເພິ່ນຊິເປັນຄົນແບບໃດ ແຕ່ສຸດທ້າຍເຮົາກໍໄດ້ຄຳຕອບຂອງສາວຊົນນະບົດ ກໍຄືຮັກດຽວໃຈດຽວ. ຖ້າສົມມຸດວ່າໄດ້ຮັກໃຜແລ້ວ ຫຼືວ່າມີຜົວແລ້ວ ທີ່ວ່າຕຸກເວົ້າວ່າ ຜູ້ສາວ ເມຍໃຫ້ລົມຜູ້ສາວນັ້ນນີ້ ບໍ່ມີໃຜດອກຢາກໃຫ້ລົມເນາະ. ແຕ່ນີ້ເຮົາແບບເອົາສີສັນມາຝາກ ຢາກລອງໃຈນ້ອງສາວເພິ່ນວ່າໃນສາວຊົນນະບົດນີ້ຊິຄິດຈັ່ງໃດ ເມື່ອເວລາເຮົາມາສອບຖາມເພິ່ນຈັ່ງຊີ້ ສຸດທ້າຍເຮົາກໍໄດ້ຮູ້ຄຳຕອບນຳກັນເນາະ ອ້າຍສີຄຳເນາະ. ແມ່ນ ສາວຮັກດຽວໃຈດຽວ ເຖົ້າກໍຕາມເພິ່ນວ່າເນາະ. ພໍ່ຮ້າງເດ້ ມັກບໍ່ພໍ່ຮ້າງ? ເອົາ ພໍ່ຮ້າງກໍມັກ. ເປັນພໍ່ຮ້າງບໍ່ໄດ້ຮ້າງຄືກະທໍ ເອົາແຕ່ແຂ້ວ ແອວຍັງນຸ່ງ ພຸ້ນນະ ຫົວທາງນັ້ນກໍໄດ້ ມ່ວນເນາະ. ມ່ວນ. ມີຄົນມາສຳພາດໃນນີ້ຢູ່ບໍ່? ບໍ່ ມີແຄ່ໝູ່ເຈົ້ານີ້ແຫຼະ. ກັບປີກາຍນີ້ເນາະ ກັບປີກາຍນີ້ເນາະ. ໂອ້ ເປັນນາງເອກສຸມຂ້ອຍແລ້ວເຈົ້າ. ເປັນບໍ່ ປີກາຍ ນາງເອກ? ເປັນເດີ ເຂົາເຈົ້າເອົາ. ເຈົ້າເອົາເປັນນີ້ ພາອ້າຍໄປຊ້ອນປາພຸ້ນ ຢູ່ປ່າພຸ້ນ. ປາຫຼາຍບໍ່ບ້ານເຈົ້າ? ຮະ? ໄປຫາປາຢູ່ໃສແຖວບ້ານນີ້? ຊ້ອນປູຊ້ອນປາ. ມີຫ້ວຍເນາະ ຫ້ວຍຫຍັງ? ຫ້ວຍເກາະບໍ່? ຫ້ວຍເກາະ. ຫ້ວຍເກາະໄຫຼເລາະຕາມພູພຸ້ນເນາະ. ປີນີ້ເຂົາເຮັດແລ້ວບໍ່? ເຮັດອັນລ້ຽງແລ້ວບໍ່? ລ້ຽງອັນ ລ້ຽງຫໍ ລ້ຽງຫຍັງ? ລ້ຽງແລ້ວ ຫໍມະເຫສັກນະ ລະແປ ລະແປນະ. ບໍ່ຈັກ. ຍັງບໍ່ຈັກບໍ່? ລາວຈະບໍ່ໄດ້ສົນນຳເຮັດບ້ານການເມືອງນະ. 2 ປີ 3 ປີເຂົາກໍບໍ່ໄດ້ເຮັດ. ເຂົາບໍ່ໄດ້ເຮັດແລ້ວ? ບໍ່ເຫັນເຂົາເຮັດ. 3 ປີແລ້ວເຂົາເຮັດ 3-4 ປີ ໜ້າຈະປະມານປີນີ້ເຂົາເຮັດອີກ. ຄັນໝົດປີນີ້ 3 ປີເຂົາບໍ່ໄດ້ເຮັດ. ແມ່ນບໍ່? ສະແດງວ່າປີນີ້ແຫຼະປີເຂົາຊິເຮັດນະ ຄິດວ່າເດ້. ເນາະ ດຽວຊິພາສີຫອມມາ ຄັນສົມມຸດເຮົາຮູ້ ເຂົາຈະບອກ ເຂົາເຈົ້າຈະລົມຄວາຍເນາະ. ລົມຄວາຍແລ້ວ ໂອ້ ຄັກຄືຫຍັງນີ້ ມີເຂົາເຈົ້າສານໄມ້ມາ ແລ້ວກໍເອົາຄຽງໃຜຄຽງມັນ ພາປະມານ 10 ກວ່າດວງ ຕະລັງ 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 ຝັກລາບ ເນາະ ແມ່ນບໍ່? ແມ່ນ ເຮັດຢູ່ຫ້ວຍເລີຍ ແລ້ວເຂົາເຈົ້າເຮັດ ເຂົາເອີ້ນວ່າເຮັດຫໍຂຶ້ນມາ ບ່ອນເຂົາເຈົ້າໄຫວ້ເສັ້ນໄຫວ້ ໂອ້ ຄັກ ເປັນເຮືອນງາມໆເລີຍເນາະ. ເຮັດແນວໃດບັດນີ້? ເອົາໃສ່ເປົາ ບໍ່ມີສາ ຕັດກະດົງນະ ເອົາອູມນະ ຕຳເອົາໄວ້ກ່ອນ. ອໍ ຕຳເບິດແລ້ວລະຟາດບາດດຽວ. ແລກບາດດຽວເລີຍນີ້ ຈະຕຳນີ້ເນາະ. ແລ້ວມາຕຳອີກບາດໜຶ່ງບໍ່? ລາວຈະຕຳແລ້ວເບິດເປົານີ້ ເພື່ອຈະໃຫ້ໄດ້ຫຼາຍນະ ຄວາມໝາຍຂອງລາວຄືຈະໃຫ້ມັນໄດ້ເຂົ້າຫຼາຍ. ແລ້ວຊິຕຳຈົນໝົດນີ້ເລີຍ? ຕຳໝົດເປົານີ້ໄດ້ກຸ້ງດົນບໍ່? ບໍ່ດົນ. ໄດ້ຈັກຄາບ? ປາເພ ສອງຄາບ. ສອງຄາບ. ຈັກຄົນກິນນຳກັນລະ? ຕະກີ້ ໂອ້ 10 ແມ່ນເຈັດ ຫຼື 10 ຄົນ. 10 ຄົນ. ຄືຊິແມ່ນປີລະລຸ ປີລະລຸເລີຍເນາະ. ຍາມ ພໍ່ແມ່ເຈົ້າບໍ່ເອົາອີກບໍ່ລູກນະ? ເອົາອີກເດີ ເອົາອີກເລີຍ. ຍັງຊິເອົາຢູ່? ຖືພາແລ້ວບໍ່? ແມ່ເນາະ 3 ເດືອນ ເຮີ້ຍ 3 ເດືອນແລ້ວ. ນີ້ ເອົາຫຼາຍໆຄົນສະບາຍເຮັດວຽກເນາະ. ສະບາຍ ຍາກເຄາະນີ້ສະບາຍ. ຍາກເຈົ້າເອົານ້ອງເນາະ. ເຈົ້າກໍບອກແມ່ເຈົ້າ ສະເພາະເຈົ້າ ພໍແລ້ວແມ່ເອີຍ ເຮົາບໍ່ໄຫວແລ້ວ ລ້ຽງລູກລ້ຽງນ້ອງ ເຮົາຢາກໄດ້ຜົວ. ຄັນເຈົ້າເອົາຜົວໄປແລ້ວນີ້ ບໍ່ມີຜູ້ເອົາໄດ້ນ້ອງນີ້ເນາະ. ເອີຍ ເບິ່ງໄດ້ແມ່ນເຮເດ້ ຍັງເປັນກິ່ງເປັນກ້າງຢູ່ເດ້ ເຂົ້າກັນ. ແບບນີ້ຕຳເລີຍ ບໍ່ໄດ້ຊ້ອມເລີຍ. ມັນໝຸ່ນອອກເລີຍເນາະ. ໂອ້ຍເນາະ ພີ່ນ້ອງ ມາແນວນີ້ເຮົາກໍບໍ່ຮູ້ ມາແນວນີ້ເຮົາກໍບໍ່ເຫັນນະ. ວິຖີຊີວິດສາວລາວບ້ານປ່າ ນ້ອງອຳໄພ ກຳລັງຕຳເຂົ້າ ນີ້ແຫຼະ ກວ່າຊິໄດ້ເຂົ້າ ກວ່າຊິມັນເລະຄືຈັ່ງຊັ້ນ. ມື້ກ່ອນ ເລີ່ມຕົ້ນຈາກທີ່ກ່ອນ ມື້ກ່ອນເພິ່ນເອົາຈັກລົດໄຖເນາະ ຕິດເອົາເນາະ ຈັກລົດໄຖເພແລ້ວ. ຈັກລົດໄຖກໍເພແລ້ວ ເພໝົດ. ອັນນີ້ກໍເພ. ເຮັດແນວໃດມັນຈຶ່ງເພ? ມັນຫັກ. ມັນຫັກຕີນ. ຕີນມັນຫັກ. ອັນນີ້ເອົາໄປໃສແລ້ວມັນ? ບໍ່. ໂອ້ ນັອດຈັບຈັກມັນຫັກ. ແລ້ວມັນໄປໃສແລ້ວ? ຈັກມັນຂາຍແລ້ວ. ເດ້ ບໍ່ແມ່ນໂຕນີ້ ເອົາໄວ້ຢູ່ເຮືອນ ໄວ້ຢູ່ເຮືອນພຸ້ນ. ຢ້ານມັນຕາຍ. ເອົາ ເສຍດາຍເດ້ ໄປແປງໄດ້. ໄປແປງໄດ້ ບໍ່ມີເງິນ. ມີເງິນໄປແປງ. ມາແລ້ວຄືນ 3 ລ້ານ 5 3 ລ້ານ 5 ປະມານ 5,000 ກວ່າບາດ. 5,000 ກວ່າບາດ. 5,000 ປາຍ. ເຊີລົດ ໄຖໄປເອົາເນາະ. ລົດໄຖ. ຝາກນຳ ບ້ານຊາຍເພິ່ນເລີຍ. ເພື່ອຊິມາຮອດໝູ່ບ້ານ ມັນຈະຂຸພັງນຳທາງແລ້ວ. ນີ້ກະຍັງ ກິ່ນອາຍຂອງທຳມະຊາດ ເຮົາໄດ້ມາແຖວນີ້ ໂອ້ ເຮົາມາປີກ່ອນໆນະ ມີເຮືອນຫຼັງນີ້ນະ ງາມເດ້. ແຕ່ມາປີນີ້ເພິ່ນໝາງແລ້ວ ເພິ່ນຍ້າຍໄປຢູ່ບ້ານໃໝ່ເລີຍ ບໍ່ຈັກ ໜ້າຈະຍົກຍ້າຍໄປຢູ່ບ້ານຫ້ວຍແຫດ ບໍ່ຮູ້ຢູ່ຊິເລີບຸ. ສະອອນ ໃບຕອງຄໍເຂົາເຈົ້າເອົາມາມຸງ ຫາຢູ່ຫາກິນຕາມປ່າຕາມດົງຕາມທຳມະຊາດ. ແຕ່ເກົ່າມີຄອບຄົວໜຶ່ງຢູ່ນີ້ ໂອ້ ໃສ່ຄັກ. ນີ້ ຍັງແຕ່ຫຼັງຄານີ້. ເຮືອນອ້າຍຜູ້ນີ້ນີ້ ລາວຢູ່ຜູ້ດຽວໄດ໋ ເປັນຄົນຜູ້ດຽວປ່ຽວພອຍ ມີທັນໄດ້ເມ ເປັນຊາຍໂສດກໍວ່າແມ່ນ. ເຫຼືອແຕ່ເຮືອນລາວຫຼັງດຽວຢູ່ແຖວນີ້ ລາວກໍກິນກັນຢູ່ແບບນີ້ແຫຼະ. ງະຄັນໄດໄວ້ນະ ເປັດໄກ່ແຊວໆຢູ່ເຮືອນລາວ. ອັນນີ້ ເຂົາຢູ່ແບບນີ້ນະ ເປົ່າເຂົ້ານີ້ກະເອົາຜ້າປົກໄວ້ນີ້. ໄກ່ມັນຈະຫຶ່ນກະຢ່າມັນເລີຍນະ. ນີ້ ເຄື່ອງຢູ່ ວັດຖຸອຸປະກອນຕ່າງໆ ຄືທຸກຄົນໄດ້ເຫັນນີ້ແຫຼະທຸກຄົນ. ດັງໄຟໜຶ້ງເຂົ້າໜຶ້ງນ້ຳຢູ່ທາງນັ້ນ ເຂົາເຈົ້າຈະໃຊ້ກະຕຸກ. ອັນນີ້ເຮືອນຊາຍໂສດເດີນີ້ ເຈົ້າຂອງເພິ່ນບໍ່ຢູ່ ເພິ່ນໄປແລ້ວ. ເຮົາມາປີກ່ອນໆ ຍັງໄດ້ແວ່ຫຼິ້ນນຳເພິ່ນຢູ່. ມາເຫັນໝູ່ບ້ານປ່າບ້ານດົງ ບ້ານທີ່ຜູ້ຄົນອາໄສຢູ່ໜ້ອຍກວ່າໝູ່ທຸກຄົນ. ເຂົາເອີ້ນວ່າບ້ານກຸ ໃນເມື່ອກ່ອນເຂົາເຈົ້າຮິດກັນຫຼາຍ ຄືໄມ້ດູ່ຫຼາຍ ຜູ້ໜຶ່ງປຸລະປຸນຳກັນເບິດເລີຍ. ເລົ້າເຂົ້າ ເຂົາເອີ້ນວ່າຊູສະລໍ ເຂົາເຈົ້າຈະເອົາໃບຕອງຄໍມາມຸງ ຕັດເອົາໄມ້ພຸງໄມ້ພາງມາສັບເປັນຝາ ແລ້ວກໍແອ້ມເປັນຝາໄດ໋. ຕອນນີ້ບໍ່ທັນເອົາເຂົ້າມາເຊີ ນີ້ເດ້ ເຂົາຍັງຊິສານກະຕາດອ້ອມມາຢູ່ເດ້ນີ້ ນີ້ ເດ້ ປູແຍງປູພຸ້ນເລີຍ. ໂອ້ ດ້ານຫຼັງຄາກະຄັກ ນຳໃຊ້ວັດຖຸແບບດັ້ງເດີມ ດັ້ງເດີມຈາກທຳມະຊາດ ເອີ້ນໃບຕອງຄໍ. ເຂົ້າເຂົານີ້ຕ່ຳສຸດລະແມ່ນ 50 ກະສອບ 50 ກະສອບ ຜູ້ບາງຄົນກໍ 80 90 100 ຜູ້ບາງຄົນກໍ 200 ປາຍກໍມີ 200 ປາຍເປົາ ເຂົ້າໄຮ່ນີ້ແຫຼະ. ປາດໂທ້ ອັນນີ້ເລົ້າເຂົ້າ ໝູ່ບ້ານລຶກລັບທຸກຄົນເອີຍ ມີໄຟຟ້າໃຊ້ ມີສັນຍານໂທລະສັບແຖວນີ້. ຊາວບ້ານໃຊ້ຊີວິດຢູ່ແບບດັ້ງເດີມ ດັ້ງເດີມກັນເລີຍ. ນີ້ມ້າງມາແຕ່ເຮືອນແລ້ວນີ້ ມ້າງມາແຕ່ຫຼັງນີ້ ລົງມາໄວ້ຢູ່ນີ້. ອາຍຸການໃຊ້ງານກໍປະມານ 5 ປີນະ ໃບຕອງຄໍ ຖ້າເຮົາມຸງຖີ່ໄດ້ແຫຼະ. ເຂົາຊິເອົາເປັນຕົ້ນແບບນີ້ເລີຍບໍ່ເຮີ້ຍ? ເຂົາຊິປູກເປັນຕົ້ນໃຫຍ່ແບບນີ້ນະ. ຜູ້ຕີນເສົາເຂົາ ເຂົາກຽມມາເຫັນບໍ່? ເຂົາຊິເຮັດເຮືອນ. ປີນຂຶ້ນມາຕັ້ງເສົານີ້ບໍ່? ໂອ້ ເຮັດບ່ອນນັ່ງ. ອໍ ເອົາມາເຮັດຕັ້ງ. ເບິ່ງເສົາເຮືອນເຂົານີ້ ເຂົາຊິປູກເປັນລຳແບບນີ້ເລີຍເດ້ນີ້. ມາເນາະ ສະດວກສະບາຍ. ແລ້ວບໍ່ນະ? ປຸກເຂົ້າແລ້ວນະ? ຍັງ. ຄືມານັ່ງກິນໄຟສະບາຍ. ໜາວເນາະ. ບໍ່ໄດ້ປຸກເຂົ້າ. ຄືບໍ່ໄປປຸກເຂົ້າ? ຜູ້ ກິນໄຟ. ໜາວແລ້ວເນາະ ຍາມນີ້ເນາະ. ສະແຫງດເນາະ. ຮອດຍາມໜາວແລ້ວ. ໜາວພິກແດດ ສະແຫງດແຂງອຸ້ຍ. ໂອ້.